ເວົ້າແລ້ວເປັນຈັ່ງໃດເຖົ້າແມ່ລາວ? ກະໄຄແດ່ຢູ່. ແຕ່ມື້ອື່ນຊິພາໄປອີກ. ນີ້ແຫຼະເນາະ ຜູ້ເຖົ້າກໍໄດ້ເປັນແລ້ວ ໂອ້ຍ. ເປັນກໍມັນເປັນໂລກ ໂລກຍາກເດ້ ມັນຕ້ອງໄດ້ທ່ຽວໄປຕະຫຼອດ. ອັນເດືອນໜຶ່ງເປັນໃດພໍ່ ເທື່ອວ່າ ຫຼືວ່າ ອາທິດໜຶ່ງສອງເທື່ອ. ໂອ້ ແຕ່ກີ້ອາທິດໜຶ່ງສອງເທື່ອ ອັນນີ້ເພິ່ນຫຍັບມາເປັນສາມເທື່ອບັດນີ້. ອາທິດໜຶ່ງສາມເທື່ອບັດນີ້ ວ່າຫາເລີຍ. ໂອ້ ລຸ່ມຈຸ້ມຈ້າມຢູ່. ແມ່ເພິ່ນເອົານ້ຳເຢັນມາໃຫ້ກິນນະ. ໂທ້ ຈັກຜູ້ວ່າບໍ່ໄດ້ໃຊ້ພີ່ນ້ອງເອີຍເນາະ. ຊື້ມາຫຼາຍກໍມັນແພງ. ເອົາໜ້າ ຊື້ນີ້ມາແລ້ວ ມາຫາເລາະຊື້ນ້ຳກ້ອນບໍ່ໄດ້ນີ້. ໂອ້ ແຖວນີ້ບໍ່ມີນ້ຳກ້ອນຂາຍ. ກ້ອນດອກ ຄັນບໍ່ຢູ່ນອກພຸ້ນ ເບິດເພິ່ນວ່າ. ແຖວຮ້ານທາງເຂົ້າມານີ້ບໍ່ມີ. ເນາະ ສຽງຈັນຮ້ອງຮອດຢູ່ ແຕ່ພໍແລ້ວກໍເຮັດຕໍ່ບໍ່ໄດ້ນະ ເບິ່ງນີ້ ມາຍັງຄືເກົ່າຢູ່. ເພາະມື້ວານນີ້ກໍໄດ້ຊ່ຳນີ້ແຫຼະ ຫຼືວ່າມື້ເຊົ້ານີ້ໄດ້ຈັກລົດນ້ອງນ້ອຍ? ໄດ້ລົດດຽວ. ເອົາ ພີ່ນ້ອງເອີຍເນາະ ຈັ່ງໃດກໍຂໍກາບທັກທາຍສະບາຍດີເດີພີ່ນ້ອງເດີເນາະ FC ກັນເບິດສູ່ຜູ້ສູ່ຄົນພີ່ນ້ອງເອີຍ ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າເນາະ. ຕອນນີ້ກໍຢູ່ທີ່ຢູ່ທາງນ້ອງນ້ອຍພີ້ແຫຼະພີ່ນ້ອງ ເຂົ້າມາກໍ ໂອ້ ຖືກຊ່ວງແດດພີ່ນ້ອງເອີຍ ໂອ້ຍ ຖືວ່າເສື້ອຈົນຊິຕາຍສີ ຂີ່ລົດຈັກມາພຸ້ນແຫຼະ ຊ່ວງ 3-4 ໂມງແລງພຸ້ນແຫຼະພີ່ນ້ອງເນາະ ຈັ່ງຊິເຮັດວຽກເຮັດງານໄດ້. ໄປຊະພຸ້ນ ເຂົ້າໄປທັກທາຍສະບາຍດີກັບນ້ອງນ້ອຍເພິ່ນກ່ອນ ນັ້ນກໍເຮັດຫຍັງເຍືອງແວ່ນ ໜ້າແດງໜ້າດຳພຸ້ນເນາະພີ່ນ້ອງ. ທາງໄອ້ລີກໍປົບເຂົ້າຮົ່ມກ່ອນລະວ່າ ໃສວ່າຊິທານະ ທາຫຍັງ? ເອົາ ໃສວ່າຊິທາຄຣີມ? ໂອ້ຍ ເປັນໄດ້ ຮອດ ໂອ້ຍເນາະ ເອົາ ສະບາຍດີເດີເນາະ ຂີ່ຈັກມາ ຂີ່ຈັກມາ ສະບາຍດີ ບໍ່ໄຫວແລ້ວນຸ ບໍ່ໄຫວແນວໃດ? ເກືອບ 50 ວັນ ລິດໜຶ່ງ 47,610 ກີບ. ໂອ້ ຮອດ 47 ແລ້ວບໍ່? 47 ແລ້ວ ໃສ່ໃໝ່ໆ ມັນໝາດມື້ເຊົ້ານີ້ ເຕີມຢູ່ໄທວ່ານີ້ ດີເດ້. ເວົ້າແລ້ວເປັນຈັ່ງໃດເຖົ້າແມ່ລາວ? ກະໄຄແດ່ຢູ່. ແຕ່ມື້ອື່ນຊິພາໄປອີກ. ນີ້ແຫຼະເນາະ ຜູ້ເຖົ້າກໍໄດ້ເປັນແລ້ວ ໂອ້ຍ. ເປັນກໍມັນເປັນໂລກ ໂລກຍາກເດ້ ມັນຕ້ອງໄດ້ທ່ຽວໄປຕະຫຼອດ. ອັນເດືອນໜຶ່ງເປັນໃດພໍ່ ເທື່ອວ່າ ຫຼືວ່າ ອາທິດໜຶ່ງສອງເທື່ອ. ໂອ້ ແຕ່ກີ້ອາທິດໜຶ່ງສອງເທື່ອ ອັນນີ້ເພິ່ນຫຍັບມາເປັນສາມເທື່ອບັດນີ້. ອາທິດໜຶ່ງສາມເທື່ອບັດນີ້. ແມ່ນ ບ່າມື້. ບັດພອກແຕ່ລະເທື່ອເດ້ ຄ່າໃຊ້ຈ່າຍ ກະ 2,000 ກວ່າບາດ. ໂອ້ ພໍແລ້ວກະຊິ ມັນຊິໜັກໃນຕອນແລກໆ. ແມ່ນ ໂອ້ ແມ່ນ ແລ້ວກະທະຍອຍ ທະຍອຍ 2,000 ປາຍ ສະເພາະຄ່າເຮັດຫັ້ນນະ ຄ່າຟອກອີ່ຫຼີກະ 2,000 ແຕ່ວ່າຄົນໃສ່ຫືດໃສ່ຢານຳນີ້ມັນກະ 2,000 ກວ່ານີ້ແຫຼະ. ແຕ່ວ່າມັນ ເຮົາກໍຕ້ອງມີເວລາກັບມັນນະ ຕ້ອງທ່ຽວໄປຈົນຕາຍ ເວົ້າງ່າຍໆ ຕ້ອງໄປຕະຫຼອດ ແບບຕະຫຼອດຊີວິດນະ ຕະຫຼອດຊີວິດເລີຍ. ຖ້າບໍ່ເຮັດກໍບໍ່ໄດ້ ມັນຢູ່ບໍ່ໄດ້ ມັນທໍລະມານເດ້ ຕ້ອງທ່ຽວໄປ. ບ່າວຕ້າກໍແຕ່ຄາວໄປເຮັດງານຢູ່ໂຮງໝໍ ທີ່ໄດ້ຍິນແຕ່ເພິ່ນວ່າມາຟອກໄຕ ຟອກໄຕ ກໍບໍ່ເຂົ້າໃຈດອກຄຳວ່າຟອກໄຕເປັນແນວໃດເດ້ນະ. ຄືກັນ ຫາກໍຊິຈັກຊ່ວງຖ້າແມ່ເປັນນີ້ແຫຼະ. ນີ້ກໍໄດ້ ເອົ້າ ຄົນຟອກໄຕນີ້ເພິ່ນໃຫ້ກິນອາຫານອ່ອນໆ ຕະກີ້. ແມ່ນແຫຼະ ແມ່ນແຫຼະ ອາຫານອ່ອນໆ ກິນຜັກ ແລ້ວເພິ່ນໃຫ້ກິນແຕ່ຜັກກາດຂາວນະ ຊານ້ອງໄປເຮັດງານຢູ່ອັນໂຮງໝໍເປັນ ບໍ່ໃຫ້ກິນຜັກຂຽວ. ຜັກຂຽວ ຜັກອີ່ຫຍັງຂຽວໆ ກິນບໍ່ໄດ້. ເປັນໝາກສາລີບໍ່ ເປັນຖົ່ວບໍ່ ນີ້ກໍບໍ່ໄດ້ກິນແລ້ວແຕ່ກີ້. ນີ້ ແຄຣອດກໍກິນບໍ່ໄດ້ອີກ ຜິດອີກ ກໍວ່າ ໂອ້ ແຕ່ວ່າບ້ານເຮົາກໍໂລກໝາກຂະຫຼັງນີ້ແຫຼະເນາະ. ແມ່ນ ບ້ານເຮົາ ພາສາ ມັນຄົນລະພາສາເດ້. ພາສາໄທເອີ້ນໂລກໄຕ ບ້ານເຮົາເອີ້ນໝາກຂະຫຼັງ. ເປັນຫຼາຍບ້ານເຮົາກໍ ແມ່ນໆ ແຕ່ນ້ອງກໍຍັງໝາກຂະຫຼັງອັກເສບເດ້. ກວດນຳທ່ານໝໍບຸນໂຮມເພິ່ນ ເວລາຍົກຫັ້ນຍົກນີ້ໜັກໆນີ້ ເອົາແລ້ວເຈັບອອກຮ້ອນໃດ໋. ລະວັງໂລດແຫຼະ. ເຈັບອອກຮ້ອນຊອດໜ້າທ້ອງນີ້ ຊອດທ້ອງນ້ອຍນີ້ ຮ້ອນຕວດໆ. ຄັນວ່າຮູ້ແລ້ວ ຄັນວ່າມັນເປັນຮອດພຸ້ນແລ້ວ ໂອ້ ລຳບາກ. ລຳບາກບໍ່? ນ້ອງນັ້ນເດີ ເລີ່ມຮູ້ສຶກວ່າໝາກຂະຫຼັງເສື່ອມນີ້ ຕັ້ງແຕ່ອາຍຸ 13 ປີ. ເອົາ ປີນັ້ນນະ ນ້ອງໄປເຮັດນານຳເຂົາພໍ່ເຖົ້າ ເພິ່ນບໍ່ມີຜູ້ເຮັດໄຮ່ເຮັດນາ ຍັງນ້ອຍເດ້ ຕອນ 13 ປີເນາະ ໄປປ້ຳລົດໄຖ ປ້ຳລົດໄຖ ເຮັດໄຮ່ເຮັດນາ ລົດ ເຮັດວຽກໜັກຊີ້ນະ. ແລ້ວກໍເຈັບແອວ ຄິດວ່າເປັນນຳເຮົານູ້ນນີ້ນັ້ນ ບັດບໍ່ໄດ້ໄປກວດ ເພິ່ນວ່າໝາກກະຫຼັງເສື່ອມ ຫຼັງອັກເສບວ່າຊັ້ນ. ແຕ່ປັດຈຸບັນນີ້ ຄຸມື້ນີ້ກໍຖ້າວ່າເຮັດໜັກເຮັດຫຍັງກໍຍັງຮູ້ສຶກຢູ່ລະ ເຈັບອອກຮ້ອນຊອດໜ້າທ້ອງນີ້ແຫຼະ ພຸ້ນຊິເຈັບອີ່ຫຼີກໍບໍ່ເຈັບ ຊິເຊົາກໍບໍ່ເຊົາ. ອາຫານການກິນນັ້ນແຫຼະ. ແມ່ນໆ ສຳຄັນ ອາຫານເຄັມ. ຄືເຫຼົ້າເບຍນີ້ກໍ ອາຫານລົດຈັດ ເຫຼົ້າເບຍນີ້ເຮົາຊິໄປກິນຕໍ່ເນື່ອງກໍບໍ່ໄດ້ແລ້ວ. ໂດຍ. ພໍປາກພໍຄໍ. ໄດ້ ຈະໄປທາງໃດຕໍ່? ຈັກວ່າຊິໄປຢ້ຽມນ້ອງລີກ່ອນ. ແຕ່ບໍ່ຮູ້ເຂົ້າໂຮງຮຽນບໍ່ຈັກເນາະ ນີ້ກໍໄດ້ ນ້ອງລີ. ອັນນີ້ກໍຊິເຂົ້າ 2 ໂມງຢູ່ເດ້. ແມ່ນ ນ້ອງລີ ບ່າຍ ແຕ່ວ່າຊິ ຈັກຊິຢູ່ຫຼືບໍ່. ຢ້ານເພິ່ນບໍ່ຢູ່ກໍມີເນາະ ໄປເຈາະເບິ່ງ. ໂດຍ ໂດຍ. ຂີ້ງໍເຮົາຢາກໄປທາງໃດກໍແລ້ວ ໂອ້ຍ ແດດ. ຫຼາຍຄົນນັ້ນແຫຼະຫັນມາໃຊ້. ບ່າວແສນກໍແກ່ໄປແປງມື້ເຊົ້ານີ້. ແກ່ຊິແປງມາໃຊ້ໝໍນີ້ແຫຼະ. ແຕ່ກ່ອນນັ້ນ ນ້ອງນັ້ນໃຊ້ມື້ 300,000 ຕະກີ້ນະ. ລົດກະບະ. ພໍໃຊ້ຫຼາຍໆໄວ້ແລ້ວກໍອອກມາແຕ່ລະມື້ ເຕີມຕຸນ ຕຸນ ຕຸນ ພໍບໍ່ໃຫ້ມັນບົກແຮງຊີ້ນະ. ໂດຍ ໂດຍ. ບັດນີ້ໃຊ້ 300,000 400,000 ມັນຊິໄດ້ຈັກລິດ ໜ້ອຍດຽວໜຶ່ງ. ບໍ່ໄດ້. ຂຶ້ນມາດົງເຫັນນີ້ ມັນກໍກັບໄປກັບມາກໍ 100 ກວ່າຫຼັກແຫຼະ. ໂອ້ ວ່າ ໂຫດຢູ່ ໂຫດ ໂຫດຢູ່ ຂຶ້ນສອງສາມເທົ່າ ໂຕສອງເທົ່າ. ບັດນີ້ເຮົາຄິດເບິ່ງວ່າ ການເງິນເຮົາມັນກໍບໍ່ຄືເກົ່າຊີ້ນະ ເຮົາໂຕໃດມັນປະຢັດໄດ້ກໍເອົາໄປກ່ອນວ່າຊັ້ນ. ແຕ່ວ່າເຕີມຢູ່ໄທໂອເຄຢູ່ເດ້. ໂອເຄກວ່າບ້ານເຮົາຢູ່ ບໍ່? ລິດລະ 41 ບາດ. ອໍ. ມາໄລ່ເບິ່ງເງິນລາວແລ້ວປະມານລິດລະ 28,000 ນີ້. ປາດໂທ້ເນາະ ພຸ້ນໄດ້ຊະ. ມັນກໍຕ່າງກັນເກືອບເຄິ່ງໆ ແມ່ນບໍ່ລະ? ແມ່ນ. ເອົາ ຢູ່ພີ້ 47,000 ແຫຼະ 47,600 ເຜີໆ ມື້ອື່ນ ຫ້ວຍ 48 49 50 ພໍແຮງ. ກໍເປັນຊ່ວງມັນອີກແລ້ວແຫຼະ ພຸ້ນກໍ ແຕ່ຊ່ວງບໍ່ມີກໍບໍ່ມີກັນແຫຼະ. ລຳບາກຢູ່ ລຳບາກເນາະ. ຍາກ ອົດທົນກ່ອນຫັ້ນແຫຼະ ດຽວມັນກໍຜ່ານໄປ ແຕ່ວ່າ ສູ້ໆ ສູ້ໆ ຮອດມື້ໃດເນາະ. ເປັນດອກວ່າ ແຕ່ເກົ່າກໍຂີ່ນີ້ແຫຼະວ່າ. ໂອ້ ປະຢັດນ້ຳມັນໄດ້ນີ້. ໄຄຢູ່ ໄຄຢູ່ ແຕ່ວ່າໃຊ້ເຕັມຖັງກໍຊ່ຳວ່າບໍ່ຢາກເຕີມເພິ່ນອີ່ຫຼີ ກໍໄດ້ຢູ່ສອງມື້ ຖ້າວ່າຂຶ້ນມານີ້ຊີ້ນະ. ປະຢັດ ປະຢັດ. ໄດ້ຢູ່. ເຕີມໃຫ້ປະຢັດ. ຄືວ່າຊ່ວງກ່ອນໆນັ້ນ ຄືວ່າລົດລຸງໜວດລາວເສຍອີ່ຫຼີໃຊ່ບໍ່ນະ? ແມ່ນບໍ່? ອ້າຍກໍຍັງບໍ່ໄດ້. ເສຍຢູ່ໃສອັນນະ? ໂອ້ ຢູ່ພະລານບໍ່? ຢູ່ພະລານ. ຄືມື້ນີ້ຄືເພິ່ນເຫັນເນາະ ລົດໃໝ່ນະ ຄືເຫັນເພິ່ນຂຶ້ນມາ. ໂອ້ ລາວຂຶ້ນມາພີ້ບໍ່? ກໍບໍ່ໄດ້ ຍັງບໍ່ໄດ້ພໍ້ກັບລາວໄດ້ ຄິດວ່າເສຍຢູ່ໃສວ່ານະ. ລົດຫາຍ ລົດເສຍ ຈະໄປເຮັດແນວໃດ ໄປຈອດໄວ້ແນວໃດ ແລ້ວຄົນເອົາໄປ. ລະວັງຍາກ ລົດຈະພວກນັ້ນນີ້ຫະ ເຜີແປັບໜຶ່ງບໍ່ໄດ້. ຄົນກໍມັກຈະລັກຢູ່ແລ້ວ. ໂອ້ຍ ບໍ່ໄດ້ວ່າຂອງຜູ້ໃດເດ້ ເອົາໄປເບິດ. ຂອງວ່າໄດ້ໃຊ້ພໍເນາະ. ບໍ່ໄດ້ໃຊ້ ບໍ່ໄດ້ຄິດວ່າໝູ່ຫາເງິນເພື່ອຊິມາຊື້ໄດ້ ບໍ່ແມ່ນງ່າຍ ເອົາແບບງ່າຍໆ ບັດໂຈນນີ້ເນາະ. ລະວັງໂລດນ້ອຍໆ ເຂົາຊິມາລັກເອົາບອກ. ນອນຄັກດີເນາະ. ເບິ່ງນີ້ ໂອ້ ຕົວນ້ອຍ ຄັກແທ້ເນາະ. ມາຜູ້ດຽວບໍ່? ແມ່ນ ມາຜູ້ດຽວ. ເຂົາເວົ້າແຊນກໍຈັກໄປທາງໃດແຫຼະ ເພິ່ນເຫັນແຕ່ເພິ່ນແກ່ລົດຈັກລົງໄປແປງຊະກ່ອນເພິ່ນວ່າ. ດຽວມື້ ຢ້ານມື້ອື່ນຈັກວ່າຊິຂີ່ລົດຈັກ ຢ້ານຈັກແຫຼະ. ໜັກຢູ່ເດ້ ໜັກ ໜັກ. ແມ່ນ ໜັກຢູ່. ຄືເວົ້າແຫຼະ ລ້ານໜຶ່ງນີ້ ໂອ້ຍ ຂີ່ບໍ່ໄດ້ຮອດທິດໜຶ່ງດອກ ເບິດລະ. ໜັກເຕີບຢູ່. ໂອ້ ອັນນີ້ບໍ່ອ້າຍ ຕຳຕໍໄດ້ເນາະ ນີ້ເນາະ. ແມ່ນແຫຼະ. ຕຳກັບນ້ອງນ້ອຍ ໄປກັບນ້ອງນ້ອຍ. ຕຳຢູ່ນາບໍ່? ທາງລ້ຽວຢູ່ນາ. ຢູ່ລະ ໂອ້ຍ ວ່າຫຼຸດອີກແລ້ວເນາະ. ແລ້ວເລີຍ. ນີ້ແຫຼະ ເຮົາໃຊ້ຄູ່ມື້ ມັນບໍ່ບາດໜຶ່ງກໍບາດໜຶ່ງ. ຕາຍແທ້ແລ້ວ. ຢ່າງໜຶ່ງ ທຳມະດາຂອງມັນ. ຈັກໜ້ອຍມາເດີ. ໂດຍ ໂດຍ ອ້າຍ. ພຸ້ນກ່ອນ. ໂອເຄ ໂອເຄ. ມາຫາເດີ. ໄປຫານ້ອງລີກ່ອນ. ໂດຍ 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 ຕາມສະບາຍອ້າຍ. ຢາກນອນເດີ ເບິ່ງຊົງ. ໂອ້ຍ ຕາຖືບເຂົ້າ ຖືບເຂົ້ານີ້ ບັດຊ່ວງບ່າຍຊ້ຳເນາະ. ໂອ້ ຄັກປານຫຍັງແລ້ວແຫຼະ. ໃຊ້ຢາ ຢາຢາກແຕ່ງໜ້ານະ. ອ້າວ ຄືວ່າຈົ່ມວ່າໜ້າແດງ ຊິທາໂບະໄວ້ຫວາ? ໂອ້ຍ ຊິມີ. FC ເພິ່ນວ່າ ນ້ອງນ້ອຍຢ່າຟ້າວເຮັດວຽກໜັກເດີວ່າຊັ້ນ. ເພິ່ນເຫັນພາກັນຂຸດຂີ້ດິນວານນີ້ກັບແລ່ນໄປໄລ່ງົວວານນີ້. ໂອ້ ພີ່ນ້ອງເນາະ ຈຳບໍ່ແລ່ນໄປໃສ່ມັນ ມັນກໍຊົນກັນອີ່ຫຼີນະ. ວ້າວ ໄດ້ມື້ນີ້ເຖົ້າແມ່ລາວບໍ່ເຝົ້າມື້ນີ້? ໂດຍ. ເນາະ ມື້ນີ້ຖ້າພໍ່ລາວນອນຄັກແທ້ນີ້. ຄື ປຸກໃສ່ລັບຫັ້ນ. ຮະ? ປຸກໃສ່ລັບຫັ້ນ ເນາະ. ແລ້ວບໍ່ ແບບໝອນກັບຄໍຫັ້ນນະ. ເບິ່ງອີກໜ້ອຍ ຊິຖ້າຖາມເລກນຳລາວກ່ອນ ໜ້ອຍຖ້າຖາມເລກນຳລາວກ່ອນ. ໃສສະພັນຫຍັງມື້ຄືນນີ້? ບໍ່ມີ ບໍ່ມີຫຍັງ. ຄືວ່າລືມນອນຈັກ ລືມນອນແລ້ວແຫຼະເນາະ. ບໍ່ ໂອ້ ລືມນອນມັນກໍບໍ່ແມ່ນເດ້. ໂຢ ມໍແຕ່ຫຼິ້ນໂທລະສັບເດິກ. ບ່າວພັດໄຊເພິ່ນມີວຽກໃຊ່ບໍ່? ຄືເຫັນຊາຕາຕ້ານເມືອ ບ່າວພັດໄຊຫັ້ນໃດ. ຮະ? ແມ່ນບໍ່? ຈັກແລ້ວ ຖາມກ່ອນເດີ. ເບິ່ງດູຫັ້ນ. ໂອ້ຍ ຄືບໍ່ເປີດສຽງມັນ? ບໍ່ ບໍ່. ໂອ້ ສົງໄສຜູ້ບ່າວໂທມາແລ້ວນີ້. ຮະ? ບໍ່ມີ ບໍ່ມີ. ໂອ້ ຄືມີລັບລົມຄົມໃນແທ້ເນາະ. ແຕ່ວ່າຫາມາສຸກໂລກເອົາໄປໜ້າເສີຍ. ກິນ ແມ່ນະ ຈິນຕະນາການພີ່ນ້ອງເນາະ. ລົດໄປຍຸຍໆ ກໍວ່າເພິ່ນສຸກ. ໃສສະບັດອ້າຍເຈົ້າລາວໄປໃສ? ພຸ້ນໄປຖຽງໝູ່ພຸ້ນ ມັນແດດ ເຮົາເຮັດບໍ່ໄດ້. ກູນັ່ງໄວ້ກໍເມື່ອຍ. ພຸ້ນແຫຼະພີ່ນ້ອງເນາະ ຊ່ວງ ເດ້ ຜູ້ສາວມາຫຼິ້ນ ຫຼິ້ນໃສນະ? ຢູ່ເຂື່ອນເດ້. ໂອ້ ແດດໆ ອັນນີ້ຜູ້ໃດຊິເວົ້າໄດ້ກໍເວົ້າແຫຼະພີ່ນ້ອງເນາະ. ສົມມຸດວ່າລົງນ້ຳກໍໂປໂລຂຶ້ນມາໜ້າມາດໄວ້ໄດ້ໜ້ອຍເອີຍຊີ້ນະ. ແມ່ນ. ແຮງແລ່ຕື່ມໄດ້ນີ້. ໄປຄິດກໍໄດ້ວ່າອາບນ້ຳເຢັນໆ ຊິມີແຮງແບບນີ້ນະ. ມີແຮງຢູ່ດອກຕອນມຸດຢູ່ນ້ຳນະ. ເຮົາຂຶ້ນມາ ໂອ້ຍ ພໍແດດອ່ອນ ພໍຄ່ຳມານີ້ ພໍໄດ້ຖືກຄີງໄຂ້ພຸ້ນແຫຼະ. ມັນຮ້ອນມັນເອົ້າຕົວໃດເຈົ້າ. ເບິ່ງພີ່ນ້ອງເນາະ ດຽວໃສ່ຂາໄມ້ຕັ້ງກ້ອງນະ ມາບາດເນາະ ໃສ່ຂາຕັ້ງກ້ອງກ່ອນ. ນ້ອງນ້ອຍວ່າມື້ນີ້ຈັກເປັນຫຍັງວ່າຊັ້ນ ເມື່ອຍ. ໂຢ ໃຫ້ມັນມ່ວນໄດ໋ ຮ້ອນກໍຮ້ອນ ເອົ້າກໍເອົ້າ. ພໍຢາກຮ້ອງໄຫ້. ພໍຢາກຮ້ອງໄຫ້. ໂອ້ ເອົ້າ ອ້າຍວ່າຢູ່ວ່າຊິໄດ້ກິນເຢັນໆ ບັດມາກະຮ້ານທາງໂຄ້ງກໍວ່າເບິດແລ້ວ ເຂົາເຈົ້າບໍ່ມາສົ່ງ ເພິ່ນວ່າ. ມາຮ້ານນັ້ນວ່າທາງແວ່ເຂົ້ານາແພກກໍເບິດແລ້ວ ເຂົາເຈົ້າບໍ່ມາສົ່ງ. ໂອ້ຍ ທີ່ເວົ້າມານີ້ຄືນ້ຳກ້ອນເດ້ພີ່ນ້ອງເນາະ. ໂດຍ. ຄິດເຫັນຢູ່ໃສຊະນ້ອງນ້ອຍບາດນີ້? ຢູ່ບ້ານ ຮ້ານຫວຽດ ເຈົ້າຂາຍອັນນ້ຳອ້ອຍ ແລ້ວກໍນ້ຳປັ່ນ. ຮ້ານຫວຽດກັບມັນສາຂາ ມັນກໍເສັ້ນດຽວກັນ ແຕ່ວ່າອັນນີ້ບໍ່ ເຂົາເຈົ້າບໍ່ມາສົ່ງ ມັນໄດ້ຊິມີ. ຊາດເຂົ້າໄປອ້າຍ ຮ້ານຫວຽດ ແຖວຈຳແຄມທາງ ທາງຂຶ້ນໄປ ແຕ່ວ່າຊິມີຈ້ະ. ຮະ? ອໍ ພີ່ນ້ອງເອີຍເນາະ ປານນັ້ນແມ່ນ້ອງມິນນີ້ເພິ່ນຢາກມານຳ. ອາໂກຍວ່າ ແຕ່ຊ່າງຢາກມາເຖາະ ບໍ່ແມ່ນຫຍັງດອກພີ່ນ້ອງເນາະ ມາຕາກແດດຕາກນາຍນຳອີກ ຈັກໜ້ອຍບັດເຈັບຫົວເຈັບໄມເກນຂຶ້ນອີກກໍໂກຍ. ນອນຫ້ອງແອເຢັນໆ ກໍມີ. ມັນບໍ່ມີກາງຄືນນັ້ນ ຮູ້ບໍ່? ນອນຈົນບໍ່ໄດ້ປິດປະຕູ ເປີດໃຫ້ລົມລວງເຂົ້າໄປ. ກາງຄືນນັ້ນ ມັນເອົ້າຢູ່ຫ້ອງປູນນະ. ກາງເວັນນີ້ເຢັນຢູ່ຫ້ອງ ຢູ່ຕາລາງເຮືອນ ຢູ່ຫ້ອງປູນຫ້ອງຫຍັງນີ້ ແຕ່ກາງຄືນນີ້ເອົ້າ ໂອ້ຍ ລົມເຂົ້າບໍ່ໄດ້. ແອກໍເຮັດໄດ້ເປັນໝື່ນພຸ້ນ. ກໍເອົາລາຄາບໍ່ແພງ. ລາຄາຖືກແລ້ວ 11,000 12,000 ນະ. ກໍເອົາເລີຍ. ໃຊ້ເງິນ ບໍ່ມີແລ້ວ ຫາໃຜກໍ ພວກທີ່ຜູ້ບ່າວເນາະ. ໂອ້ຍ ຜູ້ບ່າວຫຼາຍເດ້ ເພິ່ນວ່ານຳເຂື່ອນນະ. ເພິ່ນວ່າໄປ ໄປບໍ່ ເຮົາຊິພາໄປເບິ່ງ. ໄປມີຜູ້ບ່າວແລ້ວ ໄປຄ້ອນໃສ່ຫົວ. ເຂື່ອນທີ່ນ້ອງເວົ້າ ມັນຍັງຄິດບໍ່ເຫັນຢູ່ດຽວນີ້ນະ. ມັນຢູ່ນຳສາຍເຊບໍ່ ນັ້ນວ່າມີຂົວເຫຼັກນັ້ນລະວະ? ລຸ່ມລົງໄປ. ລຸ່ມລົງໄປຫັ້ນ ຄືວ່າເຂົາເຈົ້າກັ້ນເຮັດທາງ. ແມ່ນ. ແລະຫຼິ້ນນຳຫາ. ໂອ້ຍ ຂີ້ດິນຄວັນກຸ້ມໆໄດ໋. ບໍ່ໄດ້ແມ່ນໄດ໋ ບໍ່ແມ່ນຂີ້ດິນໄດ໋ ປູນໄດ໋ ລຸ່ມພຸ້ນໄດ໋ ລຸ່ມພຸ້ນ. ມັນເປັນ ແບບສຸຍອັນຢູ່ແກ້ງດູບຸກ. ອັນກໍຊິວ່າສຸຍຫັ້ນແຫຼະ. ແບບນັ້ນເລີຍ ເປັນໜອງໃຫຍ່ແບບນັ້ນເລີຍ. ເປັນຫ້ວຍ. ເປັນຫ້ວຍ ແຕ່ວ່າເຂົາເຈົ້າເອົາປູນ. ພາະວ່າເຫັນຢູ່ຕອນແລກເນາະ ນ້ອງນ້ອຍເພິ່ນວ່າ ໂອ້ ຜູ້ບ່າວ ຜູ້ບ່າວ ເຮັດມັກເອີ້ນຜູ້ບ່າວ. ໂອ້ ມີແຕ່ນັກຮຽນເດ້ເນາະ. ນັກຮຽນ ແລ້ວກໍໄວລຸ້ນ. ເຕັມຕຶ້ງ ເຂົາໄປຫຼິ້ນໄປຫົວສາວ ກິນເບຍກິນຫຍັງ. ໂອ້ ມີຄົນຂາຍອີກບໍ່? ບໍ່ແລະ ຖືໄປນີ້ແຫຼະ. ເຫັນບໍ່ ຊ່ວງແລງໆ ຄົນຫຼາຍນະ ເຂົາມາແຕ່ຫຼິ້ນ. ໄປ ໄປ ໄປໂລດພີ່ນ້ອງເນາະ ແດດບໍ່ໄຫວດອກ. ແຕ່ຊິຢາກໄປຫາຊື້ນ້ຳກ້ອນມາກິນນີ້ກໍຍັງພໍແຮງ ຄິດຍາກຢູ່ ຄິດຍາກແຫຼະ. ເບິ່ງທາງຂຶ້ນໄປນີ້ນີ້ເດີ ບ່ອນກົກກົມສາຫັ້ນ ຫັ້ນເນາະ. ໂດຍ ແລ້ວກໍເລີຍຂຶ້ນໄປພຸ້ນກໍບ້ານນາຂາມເນາະ. ໂດຍ ບ້ານນາຂາມ ນຳເຂົ້າໄປນີ້ ຂີ້ງໍ້ເຂົ້າໄປ ດິນຊາຍພີ່ນ້ອງເນາະ ດິນຊາຍເຂົ້າໄປ. ກໍບໍ່ໄດ້ ເຮົາເຂົ້າທາງລັດນີ້ກໍບໍ່ໄດ້ມີ ແຕ່ທາງກະບຸກກະບຳ ທາງນີ້. ເຂົ້າໄປທາງນີ້ ເຮົາກໍບໍ່ ເຄີຍໄປພີ່ນ້ອງເນາະ ບໍ່ເຄີຍໄປທາງນັ້ນ. ໄປທາງດິນຊາຍອີ່ຫຼີ. ຢ່າດອກ ຊາເມື່ອຍກ່ອນຈັກໜ້ອຍ. ພໍດີຫາມາຮອດແລ້ວ ປາຕາກມາ ພໍດີພໍ້ກັບທາງອ້າຍລາວພີ່ນ້ອງເນາະ ທາງອ້າຍລີ ຖາມຂ່າວທາງຕາແມ່ລາວ ຄືວ່າມື້ອື່ນນີ້ກໍຊິພາໄປພອກອີກແຫຼະພີ່ນ້ອງເນາະ. ໂທ້ ກະເປັນໂລກໄຕນີ້ກໍຍາກເນາະ ລຳບາກ ອາຫານການກິນພີ່ນ້ອງເອີຍ. ຊ່ວງບ່າວຕ້າເຈັບນະ ບ່າວຕ້າໄປຫາໝໍ ເພິ່ນກໍບອກຢູ່ແລ້ວພີ່ນ້ອງເນາະ ສົ້ມຜັກ ປາແດກ ແລ້ວກໍອາຫານທະເລພີ່ນ້ອງເນາະ ແລ້ວກໍຜັກກະຫຼ່ຳ ແລ້ວກໍຊີ້ນພີ່ນ້ອງເນາະ ຊີ້ນງົວຊີ້ນຫຍັງ ເພິ່ນກໍບໍ່ຄ່ອຍຢາກໃຫ້ກິນດຸ. ແຕ່ວ່າເຮົາກິນດຸຫຼາຍ ມັນກໍຢາກເຈັບເພິ່ນວ່າ. ແຕ່ວ່າກໍບໍ່ແມ່ນວ່າຖາມຮອດຫູມັນດອກພີ່ນ້ອງເນາະ ຄືບ່າວຕ້ານັ້ນ ຖ້າວ່າແບບເຮົາບໍ່ເຮັດວຽກໜັກອີ່ຫຍັງແຮງ ມັນກໍບໍ່ເຈັບພີ່ນ້ອງເນາະ. ຖ້າວ່າໄປຍົກຂອງໜັກໆ ໂນ່ນນີ້ນັ້ນນີ້ ຊິເຈັບ ອອກຮ້ອນເລີຍດະ. ເອົ້າ ເປັນໄດພໍ່ ຝັນດີຫຍັງຢູ່ບໍ່? ໂອ້ຍ ກຳລັງຊິວ່າຈະເຝົ້າຈວດເອົາເດີວ່າ ຖ້າຖາມເລກນຳລາວນີ້ວ່າ. ແລ້ວກໍຕົກວ່າຫັ້ນນະ. ຄືບໍ່ນອນຢູ່ຕຽງຫຍັງພີ້? ມື້ໜ້າເອົາສາດມາເດີ ມື້ໜ້ານີ້ຫາປູ ຫາຄືບໍ່ປູນອນນຳລາບໆໂລດ ຫາປູຫົ່ມໃຫຍ່ໆ ຫຼືວ່າອູ່ໄດ້ເນາະ ນ້ອງນ້ອຍເນາະ ຜູກອູ່ໄດ້ບໍ່ ເรีຍກວ່າຄັກເດີ. ມີບໍ່ຢູ່ນະ? ບໍ່ມີ. ບໍ່ມີ ບໍ່ມີ. ເມື່ອຍໄດ້ຢູ່ບໍ່ໄດ້ກໍຮ້ອນແດດ ເນາະ ຫງຸດຫງິດແມ່ນບໍ່? ຫງຸດຫງິດເນາະ. ຮ້ອນແດດພໍ ຢາກສະຫຼົບ ແມ່ນຜູ້ໃດມາຊ່ອຍກໍບໍ່ຈັກຕີ. ເຈົ້າຮູ້ບໍ່ວ່າອ້າຍຂຶ້ນມານີ້ແຕ່ຈັກໂມງ? ແຕ່ 9 ໂມງ. ເບິ່ງກົວຄອຍຂຶ້ນມາຫົ່ມຢູ່ໃສອ້າຍແວ່. ຜູ້ໃດຊ່ອຍຕີແລ້ວບໍ່ນີ້? ໂອ້ ຜ້າໃສ່ພໍເອົາໄວ້ເດ້ເນາະ ຢ້ານນ້ອງນ້ອຍໃສ່ເດ້ນີ້. ເອົາຈັກນັ່ງ ຈັກຊິນັ່ງໄດ້ແບບ ອ້າວ ກໍນັ່ງຢູ່ຊື່ໆຊີ້ແຫຼ້ວ. ໂອ້ ມັນຮ້ອນແບບ ເອົາ ໃຜບໍ່ຮ້ອນເນາະ? ໃຜກໍຮ້ອນຄືກັນ. ເຈົ້າຮ້ອນຢູ່ບໍ່ພໍ່? ແຕ່ພໍ່ລາວກໍຍັງຮ້ອນເນາະ. ໂອ້ຍ ໂອ້ ໜາວຄືບໍ່ຄັກນະ. ມັນ ໂອ້ຍ ໜາວບັດຂີ້ງໍ້ອາບນ້ຳອີກ. ອາ ຢ່າມັນນີ້ນະ ຮ້ອນນີ້ແບບທໍລະມານນະ ແບບໃດກໍບໍ່ຮູ້. ບໍ່ ຖ້າໃຫ້ເລືອກວ່າໜາວກັບຊ່ວງໜຶ່ງຫັ້ນ ກັບຮ້ອນຊ່ຳນີ້ ອ້າຍເອົາຊ່ຳນີ້ດີກວ່າ. ເອົາໜາວດີກວ່າ. ອ້າຍນັ້ນບໍ່ມັກອາກາດໜາວຢູ່ຫຍັງ ມັກແບບໜາວອາບນ້ຳກໍຍາກ ແລ້ວກໍມັກເປັນຫວັດອີກຊີ້ນະ ແລ້ວກໍຊີ້ນໜັງກໍ ໂອ້ ເປັນເກັດຢູ່. ຢ່າມັນ ແດດນີ້ມັນແບບ ແບບມັນໄໝ້ຮອດໂຕຮອດຕົນເດ້ ບາດມາຍາມລົມອີຫຍັງກໍແບບ ຕົ້ນໄມ້ໃບຫຍ້າກໍຕາຍແມ່ນບໍ່? ໂອ້ ວ່າແຕ່ຕົ້ນໄມ້ເດ້ ຮອດຄົນເລີຍ. ໃສ ເພິ່ນຊື້ມາໃຫ້ໃໝ່ແລ້ວບໍ່ ສວນນະ? ໂດຍ. ໂອ້ ຊິເຮັດ ເອົາ ມາແລງກ່ອນ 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 ດຽວຈົບຄລິບນີ້ຈັ່ງຊິພາກັນໄປຫາຊື້ນ້ຳກ້ອນ ພີ່ນ້ອງເອີຍເນາະ. ໂດຍ ນ້ອງນ້ອຍເພິ່ນວ່າມີ ເພິ່ນວ່າ ຈັກແລ້ວ ເພິ່ນວ່າ ເພິ່ນວ່າເພິ່ນມີບ່ອນຊື້. ເຫັນບໍ່ເຫັນ. ໂອ້ຍ ເມືອຮອດດົງເຫັນພຸ້ນກໍເມືອແລ້ວ ຢູ່ມາລິມາກໍບໍ່ມີໄດ໋. ໂດຍ ມາລິມາກໍບໍ່ມີ ຮ້ານໂຄ້ງທາງແວ່ເຮືອນສາວພອນກໍບໍ່ມີ ພີ່ນ້ອງເນາະ ຮ້ານແວ່ນາແພດກໍບໍ່ມີ ຍັງແຕ່ແຖວນີ້ພີ່ນ້ອງ ແລ້ວກໍຂຶ້ນລາຄາອີກໄດ໋ ນ້ຳກ້ອນກໍໄດ້ ຈາກຖົງ 5 ຖົງ 10 ບາດນີ້ພີ່ນ້ອງເອີຍ. ມີແຕ່ອັນແພງ. ຈາກນ້ຳມັນມື້ກ່ອນນັ້ນລິດ 41 ບາດນີ້ນະ 47,610 ກີບ ພີ່ນ້ອງເອີຍ. ປຸ້ຍ ກີບມັນບໍ່ໄດ້ປານເນາະ. ຈັກວ່າຊິຮອດລິດ 50 ຫຼືຈັກ ພີ່ນ້ອງເນາະ. ແສນໜຶ່ງນະບໍ່ເຕັມແລ້ວ ສາວ ສຳເວົ້າລິດ 50 ຖ້າພໍ່ລາວໃສ່ລົດໄຖແລ້ວວ່າ ແສນໜຶ່ງໄດ້ແຕ່ງດຽວແລ້ວວ່າ. ຄິດເບິ່ງວ່ານ້ຳມັນຕົກສອງຂີດພີ່ນ້ອງ ບ່າວຕ້າໃສ່ 90 ມື້ເຊົ້ານີ້. ອໍ ວ່າໂຫດຮ້າຍເລີຍ ບໍ່ແຮງນະ ເຮັດຫຍັງໄປຫຍັງກໍຍາກຄູ່ມື້ນີ້. ໂອ້ຍ ອອກເຮືອນມາແຕ່ລະມື້ນະ ບໍ່ຕ່ຳກວ່າມື້ 300,000 ພີ່ນ້ອງເນາະ. ບໍ່ຕ່ຳກວ່າມື້ 300,000 ນ້ຳມັນນີ້ກໍໄລ່ໂລດມື້ລະແສນແລ້ວ ມັນກິນນະນະ ແຕ່ລົດຈັກ ສັກມື້ລະແສນ ແຕ່ວ່ານ້ຳມັນເຮົາຕົກຫຼາຍກໍໃສ່ແສນໜຶ່ງໂລດ. ໄປກັບເຂົ້າກັບນ້ຳກໍບໍ່ມີໄດ້ ອັນ 20 30 ພັນ 50 45 ນ້ຳກະຕຸກໜຶ່ງ 5,000 10,000 ແຫຼະ. ໃຜຊັ້ນນະ? ເຈັດ ບາດຜູ້ບ່າວ ຜູ້ບ່າວແວະລົງມາຫາບາດ. ຮະ? ບໍ່ຈື່ ບໍ່ຈື່ ແມ່ນບໍ່? ຜູ້ບ່າວມາຫາເລີຍ. ໂອ້ ລຸ່ມຕຸ້ມຕາມຢູ່. ແມ່ເພິ່ນເອົານ້ຳເຢັນມາໃຫ້ກິນນະ. ອໍ ໂທ້ ຈັກຜູ້ບ່າວມາແຕ່ໃສພີ່ນ້ອງເອີຍເນາະ. ອໍ ແຂ່ງກັນບໍ່ເຮົາເມື່ອນີ້? ຂ້າມມາພ້ອມກັນແລ້ວເວົ້າ. ນີ້ເມື່ອແລ້ວຕິ. ບໍ່ໄຫວພີ່ນ້ອງເອີຍ ບັດນີ້ນະ ບໍ່ໄຫວແລ້ວ. ບໍລີກໍຫາງອອກໄປເມື່ອກີ້ນີ້ ກໍຊື້ນ້ຳກ້ອນມາຢູ່ບໍ່? ມີຢູ່ນ້ຳເຢັນຈ້ະ. ໝູ່ບັດເບາະຍັງວ່າມີນ້ຳຢອກນ້ຳເຢັນເນາະ. ອໍ ເຮົາໂລດ ນ້ຳເຢັນກໍຊື້ເຂົ້າດຽວເປື່ອຍເບິດເນາະ. ປ້າ ນ້ອຍແມ່ນ້ອຍ ໂຕນົກນອນກໍໄດ້ເບາະນະ. ເອົາ ສະບາຍດີເດີ. ໂອ້ຍ ສະບາຍດີເດີ. ປ້າ ໂທ້ ໄດ້ກິນບໍ່ນ້ຳເຢັນ? ໄດ້ກິນແລ້ວເນາະ ໃຫ້ ກິນ. ໂອ້ຍ ມັນກັນນັ້ນເຢັນໄດ້ບໍ່ເຮີ້ຍ? ກັນແບບບໍ່ໃຫ້ລະລາຍໄດ້ບໍ່ນີ້? ລະດັບໜຶ່ງ ລະດັບໜຶ່ງເນາະ. ໂອເຄ ເອົາ ໂອ້ ໂທ້ ເຢັນແບ່ງນ້ຳກ່ອນ ບໍ່ຕາຍ. ເອົາ ເອົາແມ່ ເອົາແມ່ ແມ່ນຊື້ມາຫຼາຍກໍມັນແພງ. ເອົານະ ຊື້ນີ້ມາແລ້ວ ມາຫາເລາະຊື້ນ້ຳກ້ອນບໍ່ໄດ້ນີ້. ໂອ້ ດຽວນີ້ບໍ່ມີນ້ຳກ້ອນຂາຍ ກ້ອນດອກ ຄັນບໍ່ຢູ່ນອກພຸ້ນ ເບິດເພິ່ນວ່າ. ເອົາ ແຖວຮ້ານ ທາງເຂົ້າມານີ້ບໍ່ມີ. ເອົາບໍ່ ບໍ່ຕາຍກິນບໍ່? ບໍ່ ບໍ່ ແບ່ງກັນ ບໍ່ ບໍ່ ຍັງຢູ່ ໄດ້ຢູ່ ໄດ້ຢູ່. ເຮັດວຽກບໍ່ໄດ້ ມັນແດດໆ ຈັ່ງຊີ້. ໂອ້ ໂຈະກ່ອນ ໂຈະກ່ອນວ່າ ບໍ່ໄຫວ. ຈັກໝື່ນນີ້ນ້ອງ? ລົດນີ້ບໍ່? ໂດຍ 155,000 ບາດ. ປາດໂທ້ ໂອເຄເນາະ. ນ້ຳມັນນີ້ກໍປະມານ 200,000 ກໍຈະຊິເຕັມຖັງ. 300,000 300,000. ໂດຍ ອໍ ຂອງທາງເພິ່ນ 320,000 ກີບ ຂອງທາງເພິ່ນໃຫຍ່ເນາະ. ໂດຍ ອັນນີ້ແສນຫ້າ 150,000 ເຕັມບໍ່? 150,000 ເຕັມ. ແຕ່ກ່ອນນັ້ນແປດ 70 ຮະ ແຕ່ກ່ອນນັ້ນ 70 80 ເຕັມ ນີ້ 150,000. ມາຕຳຫຼວດກໍກວັກເຈົ້າຢູ່ບໍ່? ບໍ່ ເພິ່ນຮ້ອນແດດແຮງ ເພິ່ນກິນເຂົ້າ ນຳເຮົານະ ແດດກໍບໍ່ຮູ້ນະ ແນມເປັນລົດເຮົາແຕ່ໄກ. ໂອ້ ວ່າເປັນລົດອັນນັ້ນ ຍິ້ມເປີ້ຍເລີຍ ຍິ້ມເປີ້ຍເພິ່ນກໍໄດ້. ອ້າຍລົດ ອອກມາ ອອກມາກໍບໍ່ອອກ ແດດເພິ່ນວ່າ ບຸນເຂົາ ມາເຈີຈົກເອກະສານອອກມາ ຫຼືວ່າໜ້າລາໄປ. ໂອ້ຍ ຕາກແດດບໍ່ມີວຽກເນາະ. ແລະ ເອົາໆ ພີ່ນ້ອງເອີຍ ເວລານີ້ກໍຍາວແລ້ວ ນັ່ງເວົ້າກັນດົນເຕີບລະ ເວົ້າຫຼາຍຊິວ່າຂີ້ໂມ້ເນາະ. ກໍບໍ່ມີຫຍັງຫຼາຍດອກພີ່ນ້ອງເອີຍ ຂຶ້ນມາກໍຊ່ວງນີ້ກໍເຮັດວຽກຫຍັງບໍ່ໄດ້ ມັນແດດ ກໍນັ່ງເວົ້ານັ່ງຫຼິ້ນກັນນີ້ແຫຼະພີ່ນ້ອງເອີຍ. ເອົາ ໂອເຄ ນ້ອງນ້ອຍ ສະບາຍດີ. ແລ້ວຊິເວົ້າຫຍອກນ້ອຍຫຼາຍ ເພິ່ນຢ້ານເພິ່ນໄລ່ຕີ ເພິ່ນວ່າຫງຸດຫງິດ ຜູ້ໃດເວົ້າຫຍອກຫຼາຍໄວ້ໄດ້ຊ່ວງນີ້ ເພິ່ນວ່າ ຮ້ອນເມື່ອຍເພິ່ນວ່າ. ມາ ໄມ້ມາ ຈະເບິ່ງບໍ່ລົດຂ້ອຍບໍ່ວ່າຕາ? ຮະ? ມີແຕ່ກະຕຸກນະ ອັນນັ້ນແຫຼະ ແຕ່ວ່າເຫັນວ່າເບາະໃຫຍ່ກໍໄດ້ເນາະ ມັນໄປນຳ. ໂອ້ຍ ເອົາໆ ໂອເຄພີ່ນ້ອງ ສະບາຍດີ ບາຍບາຍ.